ແບບເລື່ອງອາຍຸອີ່ຫຍັງຂອງເພິ່ນເດ? ປະມານ 50 ລົງມາ ຫຼືວ່າ 50 ຂຶ້ນໄປໄດ້ຢູ່ ປະມານຮອດ 60 ນະ. ເວົ້າງ່າຍໆ ຄື 60 ລົງມາຊະເນາະ. ແມ່ນໆ. ຄິດວ່າ 60 ລົງມານີ້ເອົາເຮັດລູກເຮັດຜົວໄດ້ເນາະ. ໂດຍ. ແລ້ວທີ່ວ່າຊິເຂົ້າມານີ້ຕ້ອງຮັບໄດ້ເນາະ. ໂດຍ. ເນື່ອງປັດຈຸບັນນີ້ຄືທາງນ້ອງກໍຫາເງິນຊື້ເຂົ້າເນາະ. ແມ່ນ. ລ້ຽງລູກອີກສອງຄົນ. ໂດຍ. ພໍ່ແມ່ນຳເນາະ. ແມ່ນ. ໂອ້ ມື້ນີ້ກໍຍັງໄດ້ແບບຢູ່ໃຜຢູ່ມັນຫັ້ນນະ ເນາະ. ໂດຍ. ຖືວ່າ 9 ປີ ຊິເຂົ້າປີທີ 10 ເນາະນ້ອງຫຼ້າ. ໂດຍ. ປ້າ ໃຊ້ຊີວິດຄູ່ນຳກັນກໍດົນເຕີບເນາະ. ໂດຍ. ແຕ່ກໍຍັງໄດ້ເລີກລາກັນເນາະ. ໂດຍ. ສາເຫດຍ້ອນວ່າເພິ່ນນີ້ເມື່ອຍຫາເງິນຊື້ເຂົ້າ. ແມ່ນ. ໂອ້ ເຈົ້າບໍ່ມີໄຮ່ບໍ່ມີນາ ເພິ່ນວ່າ. ໂດຍ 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 ຫາເງິນຊື້ເຂົ້າ. ໂດຍ ໂອເຄເນາະທຸກຄົນເນາະ ເປີດພາບມາໃນມື້ນີ້ກໍຢູ່ກັບສາວໂສດເພິ່ນເນາະ. ກ່ອນອື່ນທາງສາວນ້ອຍກໍຊິຂໍອະນຸຍາດຖາມຂໍ້ມູນເພິ່ນກ່ອນ ທັກທາຍນ້ອງເພິ່ນກ່ອນເນາະ. ໂດຍ ສະບາຍດີເດີນ້ອງຫຼ້າເດີ. ສະບາຍດີ. ສະບາຍດີທາງສາວໂສດເນາະ. ໂດຍ. ແນະນຳໂຕແດ່ດູນ້ອງຫຼ້າ. ໂດຍ ຂ້ອຍຊື່ພອນໄຊເດີ. ເອີ້ນສັ້ນໆກໍໄດ້ ພອນກໍໄດ້. ຊື່ພອນໄຊເນາະ. ໂດຍ. ໂອ້ຍ ຊື່ມ່ວນ ເອີ້ນຫຼິ້ນໆວ່ານ້ອງພອນເນາະ. ເອີ້ນສັ້ນໆວ່າຊັ້ນຊະເນາະ. ໂດຍ. ໂດຍ ອາຍຸຈັກປີນ້ອງຫຼ້າ? 23 ປີ. 23 ປີ. ໂດຍ. ຄືທາງນ້ອງນີ້ນະ ເຄີຍມີຄອບຄົວບໍ່? ໂດຍ ເຄີຍມີຄອບຄົວມາແລ້ວ. ເຄີຍມີຄອບຄົວມາແລ້ວບໍ່? ໂດຍ ແມ່ນ. ໂອ້ ມີລູກນຳກັນບໍ່? ມີລູກນຳກັນສອງຄົນ. ມີລູກນຳກັນສອງຄົນ. ໂດຍ. ປັດຈຸບັນນີ້ລູກຢູ່ນຳໃຜນ້ອງຫຼ້າ? ອັນລູກຢູ່ນຳແມ່. ລູກຢູ່ນຳແມ່ເນາະ. ໂດຍ. ໂດຍ ໂດຍ ຢ່າຮ້າງກັນໄດ້ຈັກປີແລ້ວ? ປີໜຶ່ງເລີຍ. ປີໜຶ່ງເລີຍເນາະ. ໂດຍ. ໃຊ້ຊີວິດຄູ່ນຳກັນຈັກປີຊະນ້ອງຫຼ້າ? ໃຊ້ຊີວິດຄູ່ນຳກັນ 9 ປີ ຕັ້ງແຕ່ລູກກົກ. ປ້າ 9 ປີ. ໂດຍ. ດົນເນາະ. ແມ່ນ. 9 ປີກໍຍັງເລີກລາກັນ. ໂດຍ. ສາເຫດເປັນແນວໃດນ້ອງຫຼ້າ ຄືວ່າເລີກລາກັນ? ໂອ້ຍ ເພິ່ນກໍເນາະ ແບບວ່າໜ້າເພິ່ນຊິແບບວ່າຢູ່ນຳຄອບຄົວເຮົາບໍ່ໄດ້ ບໍ່ມີເນາະ ຫາແຕ່ເງິນຊື້ເຂົ້າຫັ້ນນະ. ເພິ່ນກໍແບບເຄີຍເວົ້າເທື່ອໜຶ່ງແລ້ວວ່າ ຢູ່ນຳຄອບຄົວເຈົ້າ ຂ້ອຍຫາແຕ່ເງິນຊື້ເຂົ້າ. ໂອ້. ຂ້ອຍບໍ່ໄຫວ ລາວວ່າ. ບໍ່? ໂດຍ. ເພິ່ນໄປໄທແລ້ວກໍງຽບເລີຍ. ໂອ້ ໄປໄທແລ້ວກໍງຽບເລີຍ. ໂດຍ. ໂດຍ ຄືຄອບຄົວນ້ອງນີ້ນະ ຕ້ອງຫາເງິນຊື້ເຂົ້າແມ່ນບໍ່? ໂດຍ. ໂອ້ ປັດຈຸບັນນີ້ກໍຍັງຫາເງິນຊື້ເຂົ້າບໍ່? ແມ່ນ. ແບບໄຮ່ນາບໍ່ໄດ້ເຮັດບໍ່? ບໍ່ມີໄຮ່ບໍ່ມີນາ. ໂອ້. ຫາເງິນຊື້ເຂົ້າໂດຍສະເພາະເລີຍ. ໂດຍ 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 ຄອບຄົວນ້ອງນີ້ມີກັນຈັກຄົນຊະນ້ອງຫຼ້າ? ຄອບຄົວຂ້ອຍມີກັນເຈັດຄົນ ລວມທັງພໍ່ແມ່ກະເປັນເກົ້າຄົນ ລວມຫຼານພ້ອມສາມຄົນ. ໂດຍ ໂດຍ ກໍຖືວ່າຄອບຄົວໃຫຍ່ເນາະ. ໂດຍ. ເດືອນໜຶ່ງນີ້ເບິດປະມານຈັກສອບ? ເດືອນໜຶ່ງກໍປະມານສອງສອບແຫຼະ. ສອງສອບເນາະ. ໂດຍ. ໂອ້ ຕອນນີ້ນະ ເຂົ້າສອບໜຶ່ງເທົ່າໃດນ້ອງຫຼ້າ? 700,000 ພຸ້ນໃດ໋ ຍາມນານີ້. ປ້າ 700,000 ພຸ້ນ. ໂດຍ. ໂອ້ 1,000 ກວ່າບາດເນາະ. ແມ່ນ. ເງິນ 1,000 ຍັງບໍ່ພໍທຸກຄົນເລີຍ. ໂດຍ ໂດຍ ຄືວ່າແຫຼະ ຄອບຄົວໃຫຍ່ເນາະ ເດືອນໜຶ່ງ ໂດຍ ປະມານສອງສອບເນາະ. ແມ່ນ. ແຕ່ວ່າມື້ນີ້ເນາະ ກໍຖືວ່າທາງນ້ອງນີ້ພ້ອມສະຫຼະໂສດບໍ່? ແບບອອກມາເປີດໃຈແບບນີ້ຫັ້ນນະ. ແມ່ນ. ແຕ່ຄືທາງນ້ອງນີ້ນະ ຢາກລົມຜູ້ບ່າວທາງໃດນ້ອງຫຼ້າ? ລົມຜູ້ບ່າວອັນທີ່ບໍ່ແມ່ນແບບຄົນແບບປະເທດບ້ານຕົວເອງ ແບບເຮົາລົມມາແລ້ວຊີ້ນະ. ຄືແບບເວົ້າງ່າຍໆ ກໍຄືຄົນໃນບ້ານຕົວເອງເນາະ. ໂດຍ. ຄືບໍ່ຢາກລົມເນາະ. ແມ່ນ. ຢາກລົມນອກບ້ານນອກເມືອງເນາະ. ໂດຍ. ແມ່ນ. ຕ່າງເມືອງຕ່າງແຂວງແບບນີ້ເນາະ. ໂດຍ. ບໍ່ວ່າຈະເປັນທາງຝັ່ງໄທ ຫຼືທາງຕ່າງປະເທດເນາະ. ໂດຍ. ກໍຄືໄດ້ເນາະ. ແມ່ນ. ໂດຍ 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 ຄັນສົມມຸດວ່າແບບຄືທາງໜຸ່ມໆເພິ່ນນີ້ສົນອົກສົນໃຈເນາະນ້ອງຫຼ້າ. ໂດຍ. ທາງນ້ອງນີ້ຊິແບບຊິລົມນຳເພິ່ນບໍ່? ລົມ ລົມໄດ້. ລົມໄດ້ເນາະ. ໂດຍ. ແບບນີ້ເລື່ອງແບບເລື່ອງອາຍຸອີ່ຫຍັງຂອງເພິ່ນເດ? ປະມານ 50 ລົງມາ ຫຼືວ່າ 50 ຂຶ້ນໄປໄດ້ຢູ່ ປະມານຮອດ 60 ນະ. ເວົ້າງ່າຍໆ ຄື 60 ລົງມາຊະເນາະ. ແມ່ນ. ຄິດວ່າ 60 ລົງມານີ້ເອົາເຮັດລູກເຮັດຜົວໄດ້ເນາະ. ໂດຍ. ໂອ້ ໂດຍ ໂດຍ ແລະສົມມຸດວ່າທາງໜຸ່ມໆເພິ່ນເນາະນ້ອງຫຼ້າເນາະ ຢາກໃຫ້ທາງນ້ອງນີ້ໂອ້ລົມນຳເພິ່ນຜູ້ດຽວແບບນີ້ນະ ເຮັດໄດ້ບໍ່? ໄດ້ ຖ້າສົມມຸດວ່າເພິ່ນກໍຮັບເຮົາໄດ້ຄືກັນ ເຮົາມີລູກສອງຄົນ. ໂດຍ. ແລ້ວກໍຕ້ອງຫາເງິນລ້ຽງຄອບຄົວອີກຫັ້ນນະ ຢ້ານເພິ່ນຕິເພິ່ນຫຍັງ. ຖ້າເພິ່ນບໍ່ຕິເຮົາກໍລົມໄດ້ ເນາະ. ໂດຍ. ໂດຍ ໂດຍ ຄືຖ້າເພິ່ນບໍ່ຕິວ່າເຮົາທຸກຍາກ ກໍຖືວ່າ ໂດຍ ລົມໄດ້ເນາະ. ແມ່ນ. ຄືຄົນທີ່ວ່າຊິເຂົ້າມານີ້ຕ້ອງຮັບໄດ້ເນາະ. ໂດຍ. ເນື່ອງປັດຈຸບັນນີ້ຄືທາງນ້ອງກໍຫາເງິນຊື້ເຂົ້າເນາະ. ແມ່ນ. ລ້ຽງລູກອີກສອງຄົນ. ໂດຍ. ພໍ່ແມ່ນຳເນາະ. ແມ່ນ. ໂອ້ ໂດຍ ໂດຍ ໂດຍ. ແລ້ວນ້ອງຄິດວ່າເນາະນ້ອງຫຼ້າ ແບບປະມານຈັກປີຈັ່ງຊິແບບສະຫຼະໂສດ ແບບມີສາມີອີກເທື່ອໜຶ່ງຫັ້ນນະ? ດົນບໍ່? ຕອນນີ້ບໍ່ ຫຼືວ່າ ຄືຕອນນີ້ນ້ອງ 23 ເນາະ. ໂດຍ. ແລະຄິດວ່າອີກອາຍຸປະມານເທົ່າໃດຈັ່ງຊິສ້າງຄອບຄົວອີກເທື່ອໜຶ່ງນີ້? ແບບວ່າເຮົາກໍເນາະ ຫາກໍປະຫວ່າງປີກາຍນີ້ເນາະ ແບບວ່າ ໂດຍ ເລີກລາກັນປີກາຍນີ້ ກໍຢາກແບບໂອ້ລົມກັນໄປກ່ອນຫັ້ນນະ ເຮົາກໍຢາກເບິ່ງກັນໄປກ່ອນຫັ້ນນະ ເບິ່ງໃຫ້ເພິ່ນເບິ່ງເຮົາ ແລ້ວກໍເຮົາກໍຢາກເບິ່ງເພິ່ນໄປນຳຫັ້ນນະ. ໂດຍ. ວ່າຊິເປັນແນວໃດ. ໂດຍ. ໂດຍ. ຕ່າງຄົນຕ່າງເບິ່ງກັນເນາະ. ແມ່ນ. ຊິຮັບກັນໄດ້ບໍ່ເນາະ. ຄົນເຮົາກໍຕ້ອງເບິ່ງກັນໄປກ່ອນ. ໂດຍ. ຂະໜາດ 9 ປີກໍຍັງ ມາຮອດຊຸມື້ນີ້ກໍຍັງໄດ້ແບບຢູ່ໃຜຢູ່ມັນຫັ້ນນະ ເນາະ. ໂດຍ. ຖືວ່າ 9 ປີ ຊິເຂົ້າປີທີ 10 ເນາະນ້ອງຫຼ້າ. ໂດຍ. ປ້າ ໃຊ້ຊີວິດຄູ່ນຳກັນກໍດົນເຕີບເນາະ. ໂດຍ. ແຕ່ກໍຍັງໄດ້ເລີກລາກັນເນາະ. ໂດຍ. ສາເຫດຍ້ອນວ່າເພິ່ນນີ້ເມື່ອຍຫາເງິນຊື້ເຂົ້າ. ແມ່ນ. ໂອ້. ເພິ່ນວ່າ ເຈົ້າບໍ່ມີໄຮ່ບໍ່ມີນາ ເພິ່ນວ່າ. ໂດຍ. ຂ້ອຍບໍ່ໄຫວ ໂດຍ ຫາເງິນຊື້ເຂົ້າ. ກ່ອນຊິເອົາກັນເພິ່ນກໍບໍ່ຮູ້ບໍ່ນ້ອງຫຼ້າ? ກໍບໍ່ແມ່ນວ່າບໍ່ຮູ້ ແບບວ່າຊິແມ່ນເພິ່ນມັກບໍ່ ແລ້ວເພິ່ນຢ່າມັກບໍ່ ເຮົາກໍບໍ່ຮູ້ອັນນີ້ກະ ເນາະ. ໂດຍ. ແລກໆອາດຈະມັກເນາະ. ແມ່ນ. ຄືວ່າລະຄົນເຮົາພໍຢູ່ຫ່າງໄກກັນເນາະ. ໂດຍ. ຄວາມຜູກພັນມັນກໍເຫີນຫ່າງໄປນຳ. ແມ່ນ. ອາດຈະມີສ່ວນເນາະນ້ອງຫຼ້າເນາະ. ໂດຍ. ໂດຍ ໂດຍ ກໍເລີຍວ່າມື້ນີ້ອອກມາເປີດໃຈຜ່ານໂຊຊຽວເນາະ. ໂດຍ. ຢາກລົມຜູ້ບ່າວຕ່າງເມືອງຕ່າງແຂວງ. ໂດຍ. ເລື່ອງອາຍຸ 60 ລົງມາເນາະ. ໂດຍ. ບັດນີ້ນິໄສໃຈຄໍຂອງເພິ່ນເດ້ນ້ອງຫຼ້າ ມັກແບບໃດ? ນິໄສໃຈຄໍຂອງເພິ່ນເນາະ ຂໍແຕ່ວ່າເພິ່ນຮັບສິ່ງທີ່ເຮົາເປັນໄດ້ ຄືເຮົາບໍ່ມີໄຮ່ມີນາເນາະ. ໂດຍ. ເຮົາມີລູກແລ້ວວ່າຊີ້ນະ. ໂດຍ. ເພິ່ນຕ້ອງຮັບເຮົາໄດ້ວ່າເຮົາມີລູກແລ້ວ. ໂດຍ. ເຮົາຕ້ອງຫາເງິນລ້ຽງຄອບຄົວເຮົາວ່າຊີ້ນະ. ໃຫ້ເພິ່ນເຂົ້າໃຈໃນໂຕນີ້ກໍຖືວ່າຮັບເພິ່ນໄດ້ເນາະ. ໂດຍ. ຖ້າເພິ່ນເຂົ້າໃຈນີ້ກໍຖືວ່າບໍ່ມີບັນຫາຫຍັງເນາະ. ໂດຍ ແມ່ນ. ໂອ້ ໂດຍ ໂດຍ ໂດຍ. ບັດທີນີ້ແບບນ້ອງນີ້ແບບມັກຢູ່ບໍ່ຜູ້ຊາຍກິນເບຍກິນເຫຼົ້າ ດື່ມສຸລາ ແບບສູບຢາແບບນີ້ຫັ້ນນະນ້ອງຫຼ້າ? ອັນນີ້ກະບໍ່ຈັກແນວຊິຕິເພິ່ນເນາະ ເພາະວ່າບາງຄັ້ງເນາະ ຄັນວ່າເຮົາຊິຕິແບບຍາມອອກໄຮ່ອອກງານອອກລາຊະການຈັ່ງຊີ້ ມັນກໍຕ້ອງມີແບບກິນຫັ້ນນະ ແບບຊີ້. ໂດຍ. ແບບວ່າກິນຢູ່ຄູ່ມື້ຄູ່ເວັນມັນກະບໍ່ໄດ້ລະເນາະ. ໂດຍ ໂດຍ. ກິນບາງຄັ້ງບາງເວລາເນາະ. ໂດຍ ແມ່ນ. ໂດຍ ໂດຍ ອາກາດຮ້ອນເນາະມື້ນີ້. ໂດຍ ໂດຍ. ມື້ນີ້ກໍຖືວ່າມາພົບມາພໍ້ ຕອນນີ້ກໍຢູ່ເຮືອນທາງສາວເມຍເພິ່ນເນາະ. ໂດຍ. ກໍຄືມາລຳນາຊ່ອຍເພິ່ນບໍ່? ແມ່ນ. ມາໄດ້ຈັກມື້ແລ້ວນ້ອງຫຼ້າ? ສາມມື້ນີ້ ເພາະວ່າເດືອນໜຶ່ງ ເດືອນແບບວ່າຍາມລົງນາເພິ່ນຊິໃຫ້ລາຢູ່ສາມມື້. ໂອ້ ຕໍ່ເດືອນບໍ່? ໂດຍ. ບໍ່ ຍາມລົງນາເດ້. ບໍ່ ສະເພາະຍາມລົງນາ. ໂດຍ ແມ່ນແລ້ວ ຍາມລົງນາ ແຄ່ສາມມື້. ແມ່ນ. ໂອ້. ແລ້ວກໍເພິ່ນມີໃຫ້ພັກວັນອາທິດ. ຄືປັດຈຸບັນນີ້ນ້ອງເຮັດວຽກເຮັດງານບໍ່? ແມ່ນ. ເຮັດງານຫຍັງນ້ອງຫຼ້າ? ໂຮງງານຢູນິຄອນ. ໂອ້ ໂຮງງານຢູນິຄອນ. ໂດຍ. ເຂົ້າເຮັດງານໄດ້ດົນແລ້ວ? ເຮັດງານໄດ້ເດືອນປາຍ ຊິຮອດ 2 ເດືອນແລ້ວ. ເປັນແນວໃດເງິນເດືອນ ໂອເຄບໍ່? ກະສຳລັບວ່າໂອເຄບໍ່ ເຮົາໂອເຄບ່ອນເພິ່ນແບບວ່າໃຫ້ ໜຶ່ງ ໃຫ້ເຮົາແບບພັກງານວັນອາທິດແບບຊີ້ນະ. ໂດຍ. ເຮົາມີແບບວ່າ ສົມມຸດວ່າເຮົາບໍ່ໄດ້ເຮັດງານເນາະ ເຮົາກໍໄປຫາເຄື່ອງຂາຍໄດ້ ຂາຍໜໍ່ໄມ້ ໂດຍ ຫຍັງໄດ້ຫັ້ນນະ ຫາເຫັດຫາຫອນຂາຍໄດ້. ແລ້ວກໍມາຮັບຈ້າງໄດ້ແບບຊີ້ນະ ເຮົາກໍມີເງິນໄປກິນຕໍ່. ແຕ່ວ່າຖາມວ່າໂອເຄບໍ່ ກະຢູ່ບ້ານເຮົາເນາະ. ໂດຍ. ເດືອນລ້ານແປດກໍໄດ້ຢູ່. ເດືອນໜຶ່ງລ້ານແປດ. ໂດຍ. ໂອ້ ປະມານ 3000 ເນາະ. ໂດຍ. ປະມານນີ້ ເດືອນໜຶ່ງລ້ານແປດ ທັງຊື້ເຂົ້າ ເຂົ້າສອບໜຶ່ງ 700,000. ແມ່ນ. ປ້າ ພໍໃຊ້ຈ່າຍຢູ່ບໍ່ນ້ອງຫຼ້າ ແຕ່ລະເດືອນນີ້? ຈຸບແຕ່ຄ່າເຂົ້າ ຈຸບແຕ່ຄ່າເຂົ້າ. ໄດ້ແຕ່ຄ່າເຂົ້າເນາະ. ໂດຍ. ຄືນ້ອງມີເງິນ ນ້ອງກໍຕ້ອງເອົາເຂົ້າກ່ອນເນາະ. ໂດຍ. ເພາະວ່າເຂົ້ານ້ຳນີ້ເຮົາຕ້ອງໄດ້ກິນທຸກມື້ເດ້ນ້ອງຫຼ້າເນາະ. ໂດຍ. ໂດຍ ໂດຍ ຄືຊິຮ້ອນແຮງ. ຂຶ້ນມາແຕ່ໜ້າໜາວ ກິນເຂົ້າກັບ ມັນອ້າວເນາະ ມັນອ້າວແລ້ວມື້ນີ້. ແມ່ນ ມື້ນີ້ອາກາດອັນຮ້ອນອ້າວແດ່ເນາະ. ໂດຍ ໂດຍ ກໍຄິດວ່າຊິເຮັດໄປເລື້ອຍໆບໍ່ງານນີ້? ກໍວ່າຊິເຮັດໄປເລື້ອຍໆ ເພາະວ່າຄັນເຮົາອອກມາກໍບໍ່ມີຫຍັງເຮັດເນາະ. ເຮົາກໍແບບຢາກຊ່ອຍແບ່ງເບົາພາລະພໍ່ແມ່ແດ່ຫັ້ນນະ. ໂດຍ. ຫາເງິນຊ່ອຍເພິ່ນ. ໂດຍ. ໄດ້ທາງໃດກໍດີຄືກັນ ແບບຄືແບບພັກງານຊີ້ເຮົາກໍມາໄດ້ແບບຊີ້ກະ. ໂດຍ ໂດຍ ໂດຍ. ເອົາ ຄັນສົມມຸດວ່າມີທາງໜຸ່ມໆເພິ່ນເນາະນ້ອງຫຼ້າເນາະ ໂດຍ ສົນມົກສົນໃຈຮັບໃນສິ່ງທີ່ນ້ອງເອີ່ຍມານີ້ເນາະ ໂດຍ ແຕ່ວ່າໃຫ້ທາງນ້ອງນີ້ໂອ້ລົມກັບເພິ່ນຜູ້ດຽວ ຊິໄດ້ຢູ່ບໍ່? ໄດ້ ຖ້າວ່າເພິ່ນເນາະ ຮັບລ້ຽງຮັບດູເຮົາໄດ້ຫັ້ນນະ ເພິ່ນຮັບໃນສິ່ງທີ່ເຮົາສະເໜີໄປໄດ້ຫັ້ນນະ ໂດຍ ແບບຄືຂ້ອຍເວົ້າເມື່ອກີ້ນີ້ເນາະ ໂດຍ ຄືໃນການດູແລເນາະ ໂດຍ ຊື້ເຂົ້າຊື້ນ້ຳເນາະ ແມ່ນ ແລະຄິດວ່າເພິ່ນຕ້ອງດູແລນ້ອງນີ້ເດືອນປະມານເທົ່າໃດຈັ່ງຊິພໍສຳລັບຄ່າໃຊ້ຈ່າຍ? ເວົ້າໄດ້ເນາະ ເວົ້າໄດ້ ໂດຍ ອັນສຳລັບຢູ່ໃນແບບວ່າ ຄັນສົມມຸດເນາະ ເຮົາບໍ່ໄດ້ເຮັດຫຍັງເພີ່ມເຕີມຫັ້ນນະ ໂດຍ ກໍປຽບທຽບຍົມຕົກເປັນໝື່ນພຸ້ນແຫຼະເນາະ ເດືອນໜຶ່ງ ເພາະວ່າໃຊ້ຈ່າຍເນາະ ໂດຍ ຊື້ເຂົ້າຊື້ນ້ຳເນາະ ບໍ່ແມ່ນວ່າ ໂດຍ ແຕ່ວ່າແຕ່ເຂົ້ານ້ຳ ພິກເກືອແປ້ງນົວໃນເຮືອນເນາະ ແມ່ນໆ ເຮົາກໍຕ້ອງໄດ້ຊື້ໄດ້ຫຍັງ ແນວຢູ່ແນວກິນອີກເນາະ ໂດຍ ກໍຄືປະມານໝື່ນເນາະ ໂດຍ ໝື່ນ ຫຼືວ່າ 7-8 ພັນແບບຊີ້ ແລ້ວແຕ່ ໂດຍ ສົມມຸດວ່າເດືອນນີ້ເພິ່ນໃຫ້ 8,000 ກໍໂອເຄບໍ່? ໂດຍ ແມ່ນ ເດືອນໜ້າໃຫ້ 10,000 ຫຼື ໝື່ນປາຍເນາະ ໂດຍ ໂອ້ ກໍຖືວ່າໂອ້ລົມກັບເພິ່ນຜູ້ດຽວໄດ້ເນາະ ໄດ້ ໂອ້ ເພາະວ່າເຮົາເຮັດງານເດືອນໜຶ່ງ 3,000 ເຮົາກໍແບບວ່າຊື້ໄດ້ແຕ່ເຂົ້າເນາະ ໂດຍ ກັບເອົາໄປໄວ້ກິນແຕ່ເຮັດງານແຕ່ລະມື້ ມື້ລະ 10-20 ພັນຈັ່ງຊີ້ ໂດຍ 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 ຖືວ່ານ້ອງນີ້ກໍສູ້ຊີວິດແຮງເນາະ ໂດຍ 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 ກໍຄື ແລະ ຄັນວ່າເນາະນ້ອງຫຼ້າ ລົມກັນໄປປະມານຈັກ 4-5 ເດືອນແບບນີ້ເດ ເພິ່ນຢາກມາຮ້ອງມາຂໍເອົາເຮັດລູກເຮັດເມຍແບບນີ້ນະ ເອົາບໍ່? ກະຢູ່ທາງເພິ່ນພຸ້ນແຫຼະ ອັນນີ້ຍັງເວົ້າບໍ່ໄດ້ເນາະ ກະຢູ່ທີ່ຄວາມໝັ້ນໃຈຂອງເພິ່ນພຸ້ນແຫຼະ ໂດຍ ມັນແບບວ່າໃຫ້ມັນເປັນຫຼັກເປັນຖານຈາກເພິ່ນເລີຍເດ້ ໂດຍ ເນາະ ຢູ່ທີ່ເພິ່ນເລີຍ ແບບວ່າ ຂ້ອຍຮັບເຈົ້າໄດ້ທຸກຢ່າງ ຂ້ອຍລ້ຽງເຈົ້າໄດ້ ໂດຍ ຂ້ອຍດູແລໄດ້ ຂ້ອຍບໍ່ຕິບໍ່ຫຍັງຈັ່ງຊີ້ນະ ໂດຍ ບໍ່ຕິເລີຍ ແບບບໍ່ຕິ ແບບບໍ່ຕິພໍ່ແມ່ ບໍ່ຕິຄອບຄົວທຸກຍາກຈັ່ງຊີ້ນະ ໂດຍ ແບບຮັບໄດ້ເບິດຈັ່ງຊີ້ນະ ກໍໂອເຄໄດ້ ໂອເຄເນາະ ໂດຍ ໂອ້ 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 ໂດຍ ໂດຍ ແຕ່ວ່າຕ້ອງລົມກັນກ່ອນແຫຼະເນາະ ເນາະ ລົມ ແຕ່ແລກເລີຍກໍຕ້ອງລົມກັນກ່ອນເນາະ ໂດຍ ທຳຄວາມຮູ້ຈັກກັນກ່ອນ ແມ່ນ ໂດຍ ໂດຍ ຄືທາງນ້ອງນີ້ກະເປັນຜູ້ຈົບຜູ້ງາມຢູ່ນ້ອງຫຼ້າເອີຍ ໂດຍ ແລະແບບຄົນຊິເຂົ້າມາຫານີ້ຕ້ອງໄດ້ຈຳກັດໜ້າຕາເພິ່ນບໍ່? ໜ້າຕາຂ້ອຍວ່າມັນກໍຍັງບໍ່ສ່ຳນິໄສດີເນາະ ໜ້າຕາດີກໍຍັງບໍ່ສ່ຳນິໄສດີເດ້ ແມ່ນຄວາມນ້ອງແຫຼະເນາະ ໂດຍ ນິໄສດີນີ້ກໍຖືວ່າສຸດໆເລີຍແຫຼະເນາະ ໂດຍ ແມ່ນ ຄົນເຮົາ ຄັນວ່າໜ້າຕາຫຼໍ່ບັດນິໄສບໍ່ດີກໍບໍ່ເອົາເດ້ເນາະ ແມ່ນ ໂດຍ ໂດຍ ກໍຖືວ່າບໍ່ມີຫຍັງຫຼາຍສຳລັບໜຸ່ມໆເພິ່ນເນາະ ໂດຍ ຄືທາງນ້ອງນີ້ກະບໍ່ມີຂໍ້ຈຳກັດອີ່ຫຍັງກ່ຽວກັບເພິ່ນເນາະ ຂໍແຄ່ວ່າຮັບນ້ອງໄດ້ ໂດຍ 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 ກໍຄືແບບນ້ອງມານີ້ກໍມື້ທີສາມແລ້ວເນາະ ແມ່ນ ມື້ອື່ນຕ້ອງໄປເຮັດວຽກບໍ່? ແມ່ນ ວັນທິດແລ້ວກໍຢຸດ ວັນເສົາຕ້ອງໄດ້ເຮັດວຽກ ວັນທິດນີ້ມາອີກຢູ່ບໍ່ນ້ອງຫຼ້າ? ກະຕາມເຈົ້າຂອງນາເພິ່ນ ຖ້າເພິ່ນໃຫ້ມາກໍມາ ໂດຍ ຖ້າເພິ່ນບໍ່ໃຫ້ມາກໍຖືວ່າໄປຫາເຮັດຢ່າງອື່ນເນາະ ແມ່ນ ໂດຍ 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 ຄັນວ່າທຸກແຕ່ລະທິດເນາະນ້ອງຫຼ້າ ທີ່ນ້ອງພັກຫັ້ນນະ ໂດຍ ນ້ອງພັກຜ່ອນບໍ່ ຫຼືວ່າໄປຫາຫຍັງມາຂາຍ? ໄປຫາໜໍ່ໄມ້ຂາຍໄດ໋ວັນທິດນະ ຄັນເຫັດອອກຂ້ອຍກໍໄປຫາເຫັດຂາຍ ບໍ່? ໂດຍ ໂອ້ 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 ໂດຍ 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 ກໍຖືວ່າຂະໜາດມື້ພັກຜ່ອນກໍຍັງບໍ່ໄດ້ພັກເນາະນ້ອງຫຼ້າເນາະ ໂດຍ ແມ່ນ ໂອ້ ຕ້ອງຫາເງິນມາເສີມອີກເນາະ ແມ່ນ ເພາະວ່າເຮົາໄປກິນໂຮງງານແຕ່ລະມື້ເດ້ ມື້ລະ 10-20 ພັນ ຄັນເຮົາໄດ້ເງິນມາ ເຮົາກໍໄດ້ເອົາໄປກິນ ບໍ່ໄດ້ຂໍພໍ່ແມ່ ໂດຍ ຄັນສົມມຸດວ່າຂ້ອຍບໍ່ໄດ້ໄປໃສ ຂ້ອຍຫາຫຍັງບໍ່ທັນ ຄືຝົນຕົກໄປບໍ່ໄດ້ ໂດຍ ກໍຄືຂໍພໍ່ແມ່ແຫຼະ ວັນຈັນມາກະ ໂດຍ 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 ກໍຖືວ່າກິນນີ້ ກິນຢູ່ເອງບໍ່? ຢູ່ໂຮງງານນີ້ນະ ເພິ່ນລ້ຽງແຕ່ຄາບທ່ຽງ ໂອ້ ລ້ຽງແຕ່ຄາບທ່ຽງ ໂດຍ ມື້ໜຶ່ງ ແຕ່ວ່າຄາບເຊົ້າ ຄາບແລງນີ້ເຮົາເອງເນາະ ແມ່ນ ແບບເຮັດງານກໍບໍ່ໄດ້ມີໂອທີບໍ່ນ້ອງຫຼ້າ? ມີໂອທີ ໂອ້ ແບບລວມທັງໂອອີ່ຫຍັງນຳນີ້ນະ ເດືອນໜຶ່ງຮອດບໍ່ 2 ລ້ານ? ແບບວ່າໂອທີນີ້ເນາະ ເພິ່ນຊິໄລ່ເຮົາຊົ່ວໂມງລະ 10 ພັນ ມັນມີ 3 ຊົ່ວໂມງ ໂອ້ ເຮັດຕັ້ງແຕ່ 5 ໂມງໄປຈົນຮອດ 7 ໂມງກໍໄດ້ເລີກ ໂອ້ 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 ຊົ່ວໂມງລະ 10 ພັນກີບ ໂດຍ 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 ຊິແບບໄລ່ສະເລ່ຍແລ້ວກໍຖືວ່າຍັງບໍ່ປານໃດເນາະ ໂດຍ ກໍຄືວ່າແລ້ວເຮົາເຮັດຢູ່ບ້ານເຮົາເນາະ ໂດຍ ກໍພໍໄດ້ໃຊ້ໄດ້ຈ່າຍຢູ່ ແຕ່ກໍບໍ່ເຖິງຂັ້ນວ່າໄດ້ເກັບເນາະນ້ອງຫຼ້າເນາະ ແມ່ນ ໂດຍ ໂດຍ ຄືທາງນ້ອງເຄີຍລົງໄປເຮັດວຽກຢູ່ໄທຢູ່ບໍ່? ເຄີຍໄປເທື່ອໜຶ່ງ ບໍ່ຄິດຢາກໄປອີກບໍ່? ເຮົາຍັງຢູ່ນຳລູກຢູ່ຫັ້ນນະ ຂໍຢູ່ນຳລູກສາກ່ອນ ເພິ່ນໃຫຍ່ສາກ່ອນຈັກໜ້ອຍໜຶ່ງ. ໂດຍ ຫາກໍໄດ້ 2 ປີປາຍໜຶ່ງ. 2 ປີປາຍບໍ່ລູກນະ? ໂດຍ. ໂອ້ ໂດຍ ໂດຍ ໂດຍ. ຄັນສົມມຸດນ້ອງຫຼ້າ ນ້ອງແບບມີສາມີອີກຄັ້ງໜຶ່ງນີ້ນະ ໂດຍ ອອກເຮືອນອອກຊານໄດ້ບໍ່? ກະຄວາມຝັນເລີຍແຫຼະນັ້ນນະ. ບໍ່? ໂດຍ. ຢາກອອກເຮືອນ ຢາກມີເຮືອນເປັນຂອງຕົວເອງ. ແສດງວ່າໄປຢູ່ນຳສາມີໄດ້ບໍ່? ໄດ້. ຄືໄດ້ເນາະ. ຄັນວ່າແບບວ່າໄປຢູ່ນຳສາມີ ໝາຍຄວາມວ່າໄປຢູ່ແບບ ແມ່ນ ທາງໄທນຳເພິ່ນ ໄປຢູ່ບ້ານເພິ່ນແບບນີ້ນະ. ໂອ້ຍ ມັນກະຄືວ່າເນາະ ພໍ່ແມ່ກະເຈັບໄຂ້ໂຊຢູ່ຫັ້ນນະ ກໍເລີຍແບບ ຄັນວ່າເປັນໄປໄດ້ຢາກຢູ່ພີ້ແຫຼະ ລູກເຕົ້າກໍຢູ່ພີ້ເບິດຈັ່ງຊີ້. ໂດຍ. ສົມມຸດວ່າຄົນທີ່ແບບມັກຮັກກັນນີ້ນ້ອງຫຼ້າເນາະ ເພິ່ນກໍແບບມີທຸລະກິດຂອງເພິ່ນ ມີບ້ານມີຫຍັງຂອງເພິ່ນ ແຕ່ວ່າເພິ່ນຢາກໄດ້ໄປຢູ່ນຳ ເຮັດກັບເຂົ້າກັບນ້ຳແບບນີ້ຫັ້ນນະ ແຕ່ໃນການດູແລພໍ່ແມ່ເພິ່ນກໍຊິແບບສົ່ງຍື່ນຕະຫຼອດແບບນີ້ນະ ໄປໄດ້ບໍ່? ອັນນັ້ນກໍຕ້ອງເບິ່ງໄປກ່ອນນະເນາະ. ຂໍເບິ່ງເພິ່ນໄປກ່ອນຫັ້ນນະ. ເບິ່ງກ່ອນວ່າເພິ່ນນີ້ຊິເຮັດໄດ້ຄືເວົ້າບໍ່? ໂດຍ ແມ່ນແລ້ວ. ໂອ້ ບາງຄົນນີ້ເພິ່ນກະໄດ້ແຕ່ເວົ້າເນາະ ໂດຍ ແຕ່ວ່າເຮັດບໍ່ໄດ້ກໍມີເນາະ. ແມ່ນ. ໂດຍ ໂດຍ ກໍຖືວ່າແບບຄືທາງນ້ອງນີ້ນະ ເລື່ອງໜຸ່ມໆເພິ່ນນີ້ນະ ແທບຊິບໍ່ມີຂໍ້ຈຳກັດເນາະ. ແມ່ນ. ກໍຖືວ່າບໍ່ມີຫຍັງຫຼາຍທຸກຄົນເລີຍ. ໂດຍ. ກໍມີແຕ່ວ່າຄັນວ່າສົນມົກສົນໃຈເນາະ ກໍທັກເຂົ້າມາຄຸຍນຳນ້ອງເພິ່ນໄດ້ເນາະ. ໂດຍ. ມີຊ່ອງທາງຕິດຕໍ່ໃຫ້ ລອງຄຸຍກັນເບິ່ງ ເພື່ອເຂົ້າອົກເຂົ້າໃຈກັນ. ບາງທີອາດຈະ 4-5 ເດືອນ ອາດຈະມາຮ້ອງມາຂໍກໍໄດ້ເດ້ເນາະ. ໂດຍ. ໂດຍ ໂດຍ. ກໍໂອເຄເນາະ ທາງເອື້ອຍກະຖືວ່າກະ ສົມມຸດວ່າຄຳໃດເອື້ອຍບໍ່ໄດ້ຖາມເນາະ ຫຼືວ່າຖາມແບບຄຳທີ່ບໍ່ເໝາະສົມ ທາງເອື້ອຍກໍຕ້ອງຂໍໂທດຂໍອະໄພນຳຫຼາຍໆ ນ້ອງຫຼ້າເນາະ. ໂດຍ. ສ່ວນທີ່ວ່າໜຸ່ມໆເພິ່ນຄ້າງຄາໃຈກໍໃຫ້ມາຖາມນ້ອງເອົາເອງເນາະ. ໂດຍ. ມີເຟສມີລາຍທຸກຄົນເດ້ ກໍທັກທາຍເຂົ້າມາໄດ້ເນາະ. ຊິໃຫ້ນ້ອງເພິ່ນໄປພັກຜ່ອນກ່ອນແຫຼະບາດນີ້ນະ ຫາກໍກິນເຂົ້າແລ້ວ. ໂດຍ. ໂດຍ ໂດຍ. ສະບາຍດີເດີນ້ອງຫຼ້າເດີ. ສະບາຍດີ.